ເຮົາມາລັອກອິນເນາະ ກັບວິທີການແຈ້ງຄະແນນ BMC ວ່າແບບໃດ ໄປເບິ່ງກັນເລີຍເນາະເຈົ້າ. ເລີ່ມຕົ້ນເຮົາກົດເຂົ້າໄປ BMC ຂອງເຮົາ ແລ້ວເຮົາຊິກົດໃສ່ລະຫັດໃຜ. ເລີ່ມຕົ້ນເຮົາກໍກົດນີ້ກ່ອນ ຖ້າວ່າບໍ່ເຂົ້າໃຈກະປ່ຽນພາສາ ເປັນພາສາໄທ ແລ້ວເຮົາມາເບິ່ງວ່າເຮົາຊິລົງໃຫ້ໃຜ. ຕົວຢ່າງ ຊິລົງໃນທີມແມ່ນໃຜ. ຍົກຕົວຢ່າງເນາະ ພິມລະຫັດ ຫຼືວ່າ ID ໃສ່ເນາະ ຂອງທີ່ວ່າລະຫັດທີ່ເຮົາຕ້ອງການທີ່ຈະລົງເນາະ ຄືຍົກຕົວຢ່າງ ຜູ້ນີ້ ແລ້ວເຮົາກໍຕ້ອງກົດຄົ້ນຫາ ມັນຈະພິມລະຫັດບໍ່ຄົບ 4704240424 ກົດຕວດສອບເນາະ ຈະໃສ່ລະຫັດນີ້ ລົງໃຫ້ຄົບ 150 ຄະແນນ ອາດຈະເກີນກໍບໍ່ເປັນຫຍັງ. ສຳລັບອັນນີ້ຄືສຳລັບຄົນທີ່ແຈ້ງຮັກສາຍອດ ຮັກສາສ່ວນໂຕ ໄທນີ້ແມ່ນ 250 ຢູ່ລາວນີ້ 150 ຄະແນນ ກໍຈະຕ່າງກັນໄດ້ນິດໜຶ່ງ. ແຕ່ຖ້າວ່າເຮົາລົງເກີນ ບໍ່ເປັນຫຍັງ. ເຮົາກົດບັນທຶກແລ້ວ ກົດເບິ່ງຕໍ່ BMC ຄືເກົ່າ. ເມື່ອກີ້ 130 ແລ້ວເນາະ ເຮົາມາລົງຕື່ມ. ພິມໃສ່ລະຫັດເມື່ອກີ້ນີ້ເນາະ. 490424 ທົດສອບ ເລືອກບິນຕົວນີ້ ກົດເພີ່ມບັນທຶກ ເພີ່ມແລ້ວບັນທຶກເນາະ. ຕົວຢ່າງເນາະ ມາກວດເບິ່ງຄືນວ່າ 14904424. ຄົບແລ້ວເນາະ 150 ຍົກຕົວຢ່າງ. ແຕ່ວ່າຄະແນນເກີນເຮົາກໍລົງໃຫ້ທີມງານເນາະ ແບບນີ້. ນີ້ຄືວິທີການ BMC ເນາະ ທີ່ວ່າເຮົາກົດເຂົ້າ BMC ແລ້ວເຮົາຊິແຈ້ງຍອດໃສ່ລະຫັດຕົວເອງ. ອັນນີ້ເອີ້ນວ່າ ROC ຫຼືວ່າປົກກະຕິ ເຮົາລົງໃສ່ລະຫັດຕົວເອງເພື່ອຮັກສາສິດຮັບລາຍໄດ້.